ນຄຸນພໍ່ແມ່ ແມ່ເຮົາຫັ້ນ ພໍ່ເຮົາຫັ້ນມີຄຸນຢ່າງລົ້ນເຫຼືອ ເພາະຢູ່ໃນໂຕຂອງເຮົາຫັ້ນມີພໍ່ກັບແມ່ຢູ່ 32 ປະການ ຢູ່ໃນໂຕເຮົາ ທີ່ບອກ ເກສາ ໂລມາ ນາຄາ ທັນໂຕ ນາຫາລຸ ອິສັງ ມິນທັງ ອັດຖັງ ອິສັງນະ ກະດູກອັດຖິ ແປວ່າຕົວໃດມັນເປັນນ້ຳ ເປັນນ້ຳ ເປັນນ້ຳຂອງແມ່ ເຊັ່ນ ນ້ຳລາຍ ນ້ຳຕັບ ນ້ຳບອດ ນ້ຳເລືອດ ນ້ຳອິສັງຕ່າງໆນີ້ນະ ໂລຫິດຕາ ເສມຫັງຕ່າງໆ ຕົວນັ້ນມັນເປັນກະດູກ ກະດູກຂອງພໍ່ ພໍ່ແມ່ລາວເຂົ້າໄປປຸງກັນຢູ່ໃນທ້ອງ ເກີດຂຶ້ນມາເປັນອາການ 32 ພໍ່ຫັ້ນມີຄຸນຢູ່ 21 ແມ່ຄຸນຢູ່ 12 ລວມກັນເປັນເທົ່າໃດ? ເທົ່າໃດ? 33. ບາດນີ້ມັນປຸງໄປປຸງມາ ປຸງໄປມາ ມັນເຫຼືອເດ້ ຕຳມັນຕິດ ມັນເຫຼືອແລ້ວເຂົາເອີ້ນວ່າພົກແຮ່ນະ ມັນເຫຼືອເອົາແລ້ວກໍຖິ້ມເລີຍ ຍັງເຫຼືອແຕ່ 32 ເປັນຜົມ ເປັນສິ່ງທີ່ເຮົາເຫັນທາງນອກກັບທາງໃນນີ້ແຫຼະ ແຕ່ຂອງທ່ານເອງມີແຕ່ຈິດດວງດຽວ ຈິດໃຈນະ. ສະນັ້ນບວດນີ້ເພື່ອຈະເອົາໃຈຕົວນັ້ນ ເຮົາມາອາໄສເພິ່ນຢູ່ໃນກາຍ ຂຶ້ນຊື່ວ່າເອົາພໍ່ກັບແມ່ມາບວດ ພໍ່ແມ່ໃນໂຕຂອງເຈົ້າ ນີ້ມັນແມ່ນຂອງເຮົາໄດ໋ ມັນຂອງເພິ່ນ ແຕ່ຂອງເຮົານັ້ນແມ່ນຈິດ. ສະນັ້ນເຮົາເອົາຈິດຕົວນີ້ມາກຳນົດພາກາຍ ຈິດຕົວນີ້ມາພາກັບວັດຖຸຫຼືກາຍນີ້ ທີ່ເປັນຂອງພໍ່ແມ່ມາບວດ. ຖ້າຖືວ່າເຮົາເປັນທຳສູງສຸດໃນພະພຸດທະສາສະໜາ ເພິ່ນວ່າການບວດນີ້ເປັນສູງສຸດ ເປັນກຸນລະບຸດ ເປັນລູກຂອງຜູ້ມີສະກຸນ ຄືພະອະລິຍະ ເປັນພະອະລິຍະສາວົກຂອງພະຜູ້ມີພະພາກເຈົ້າ ຄືພະພຸດທະເຈົ້າ ຜູ້ເປັນສະກຸນອະລິຍະ ເຂົ້າໃຈບໍ່? ເປັນພຸດທະສາວົກອັນສູງສຸດຂອງພະພຸດທະເຈົ້າ ເອີ້ນວ່າເປັນລູກ ເຂົາຮຽກວ່າກຸນລະບຸດ ລູກມີສະກຸນແບບ ຖ້າເຮົາອອກໄປກໍຢ່າກໍຕາມ ຖືວ່າເຮົາໄດ້ຍັງເປັນ ຖ້າເຮົາສິກໄປກໍຖືວ່າເຮົາຍັງເປັນລູກຂອງພະພຸດທະເຈົ້າຢູ່ ລູກຜູ້ປະເສີດ. ແຕ່ລະຖ້າເຮົາໄປພຸ້ນຍັງໄປທຳຊົ່ວກວ່າທີ່ເຮົາມາເປັນຢູ່ປັດຈຸບັນ ສະແດງວ່າເຮົາຍັງຊົ່ວຕ່ຳກວ່າເດີມ ເພາະມັນຂຶ້ນສູງສຸດແລ້ວ. ຖ້າເຮົາອອກໄປແລ້ວຍັງທຳຊົ່ວກວ່າ ສະແດງວ່າບໍ່ແມ່ນລູກຜູ້ປະເສີດ. ຖ້າເຮົາເອົາໂຕຂອງເຮົາໄປ ເຂົາຕົບ ເຂົາຕີ ເຂົາຕ່ອຍ ເຂົ້າຄຸກເຂົ້າຕະລາງ ຂຶ້ນຊື່ວ່າເອົາພໍ່ເອົາແມ່ເຂົ້າຄຸກເຂົ້າຕະລາງນຳ. ທີນີ້ເຮົາເອົາດຶງພໍ່ດຶງແມ່ ນີ້ແຫຼະເຂົາເອີ້ນວ່າບວດຈູງ. ອັນບັດຕາຍແລ້ວມັນແມ່ນຈູງໃດ໋ ຈູງເຂົ້າກອງຟອນ ນີ້ບວດຈູງພໍ່ແມ່ຂຶ້ນສະຫວັນ ຄືຈູງເອົາທຸກຢ່າງຂຶ້ນສະຫວັນ. ອັນໄປບວດຫາມບວດພໍ່ບວດແມ່ ເຂົາເຮັດເປັນປະເພນີນະ ບໍ່ໄດ້ບຸນອີ່ສັງ ໄດ້ແຕ່ບາບ. ນີ້ຄືບວດຈູງ ມື້ອື່ນພໍ່ແມ່ກໍມາຈັງຫັນວັນເພັນ ຈູງເພິ່ນມາເຂົ້າວັດຟັງທຳ ເພິ່ນມາພຳມາສອນ ເພິ່ນເຄີຍມາເຫັນຂາບໄດ້ຂາບພະ ໄດ້ທຳບຸນສຸນທານ ເອີ້ນຈູງເພິ່ນເຂົ້າສະຫວັນ. ເພາະວ່າການທີ່ໄປສູ່ສະຫວັນນິບພານໄດ້ ມີແຕ່ສ້າງບຸນ ຄືການໃຫ້ທານ ການຮັກສາສິນ ການຈະເລີນເມດຕາພາວະນາ. ການທຳບຸນມື້ນີ້ປະກອບດ້ວຍສາມຢ່າງ ຄືການທານ ພໍ່ແມ່ເຂົາທານລູກໃຫ້ເປັນພຸດທະ ໃຫ້ເປັນສົງ ໃຫ້ເປັນຂອງສາສະໜາ ເຂົາທານຢ່າງໃຫຍ່ ທານລູກເລີຍ ທານລູກເຂົາ. ສອງ ໄດ້ຮັກສາສິນ ຄືກະສະຫງົບຈິດໃຈເມື່ອກີ້ ແລະ ໄດ້ພາວະນາ ໄດ້ຟັງທຳຄູບາອາຈານບອກສອນແນວທາງທີ່ຖືກຕ້ອງ ແລະ ຄົບສາມຢ່າງແມ່ນທາງໃນທາງພຸດທະສາສະໜາ. ສິ່ງເຫຼົ່ານີ້ເທົ່ານັ້ນຈະໄປສະຫວັນແລະນິບພານ ເຫຼືອນັ້ນບໍ່ແມ່ນ. ທານຫຍັງ? ທານທຸກຢ່າງ ທານເຂົ້າ ທານເຂົ້າ ທານປາ ອາຫານ ປັດໄຈສີ່ ເຮືອນຊານ ກຸຕິວິຫານຕ່າງໆ ໂອ້ຍ ໄລ່ບໍ່ຈົບ ຈົບດອກເລື່ອງທານ ວິດບ້ານ ຕ້ອງວິດທີ່ດິນອີ່ຫຍັງຕ່າງໆ ເປັນທານ ທານຫຼາຍທານໜ້ອຍ ສຸດແລ້ວແຕ່ເຈດຕະນາອັນບໍລິສຸດ. ແຕ່ພໍ່ແມ່ມີເຈດຕະນາອັນບໍລິສຸດ ພໍ່ເຖົ້າແມ່ເຖົ້າ ລຸງປ້າອາ ເຈດຕະນາບໍລິສຸດແລ້ວ ແລະ ທານ ທານເຂົ້າເປັນພຸດທະສາວົກແຫ່ງພະພຸດທະສາສະໜາ. ສະນັ້ນຈາກມື້ນີ້ໄປກໍຕ້ອງໄດ້ຕັ້ງໃຈໄດ້ ເລີ່ມຕົ້ນກໍແມ່ນທ່ອງໜັງສື. ວ່າບໍ່ທ່ອງໜັງສືແລ້ວເປັນບາບເດ້ ເປັນຄວາຍ.